ຈະກຳຢູ່ໜ້າຫ້ອງການຈັດສັນຕະຫຼາດໂນນຄໍເນາະ ຕະຫຼາດໂນນຄໍ ພວກເຮົາຂໍເຊີນຊວນບັນດາທ່ານເຂົ້າຮ່ວມງານຝຶກອົບຮົມພິເສດ ເພື່ອຮຽນຮູ້ກ່ຽວກັບຜົນກະທົບຂອງຖົງຢາງປລາສຕິກຕໍ່ຊີວິດ. ແມ່ຄິດວ່າໃນອະນາຄົດເນາະ ຄົນລາວເຮົາຈະຖືຖົງຜ້າມາເອງ ແລ້ວກໍຫຼຸດການໃຊ້ຖົງພລາສຕິກ ເປັນໄປໄດ້? ເປັນໄປໄດ້ ເປັນໄປໄດ້ ເພາະວ່າເຫັນແບບຢ່າງຫຼາຍຕະຫຼາດແລ້ວ ຢ່າງຕະຫຼາດເຮົານີ້ ຄັນເຮົາປະກາດນຳໃຊ້ກັບພວກລູກຄ້າກໍອາດຊິເປັນໄປໄດ້ ແຕ່ວ່າອັນນີ້ຕະຫຼາດເຮົາກໍແບບທີ່ວ່າມັນເປືອງຖົງຢາງ ເປັນຕະຫຼາດທີ່ຂາຍສົ່ງ ເປັນຕະຫຼາດທີ່ຂາຍສົ່ງ ລະບັດນີ້ມັນຕ້ອງໄດ້ໃຊ້ຖົງຢາງຫຼາຍ. ອາຍຸເທົ່າໃດ? ອາຍຸ 53. ຕໍ່ໃຊ້ຊື້ຖົງຢາງອາທິດໜຶ່ງປະມານ ອາທິດໜຶ່ງປະມານ ອາທິດໜຶ່ງປະມານ 200,000 ກີບ. What do you think about this market? I think it's really cool. It's actually huge and there's so much stuff, so I'm really impressed and it's really interesting in my opinion. ມື້ໜຶ່ງປະມານຈັກຖົງ? ກໍມື້ 70-80 ພັນນີ້ແຫຼະ ອາທິດໜຶ່ງກໍໄດ້ ອາທິດໜຶ່ງໄດ້. ເປັນໄປໄດ້ວ່າຊິຫຼຸດລົງການໃຊ້ຖົງຢາງພລາສຕິກຢູ່ປະເທດລາວນີ້? ເພາະວ່າເຂົາເຈົ້າກໍບໍ່ຢາກໃຊ້ຖົງ ເພາະວ່າມັນຂອງແຫ້ງເດ້ ຂອງເຮົານະ ຄືຂອງແບບນີ້ຕ້ອງໄດ້ໃສ່ຖົງນີ້ ມັນໜັກ ໃສ່ເຈ້ຍບໍ່ໄດ້ ຈຳເປັນ. ຖ້າວ່າມີວິທີເນາະ ຄືວ່າໄດ້ ຫຼືວ່າເປັນໄປບໍ່ໄດ້ ທີ່ວ່າຫຼຸດລົງ? ຫຼຸດລົງນີ້ມັນ ເຂົາເຈົ້າຂາຍຄືຊີ້ນກໍໃສ່ບໍ່ໄດ້ ຕ້ອງໄດ້ໃສ່ອັນນັ້ນແຫຼະ ມັນໜັກ ມັນກະໂຍດແຫຼະເຈ້ຍນະ ມັນເປັນຄືຊີ້ນນີ້ໃສ່ໄດ້ ຂອງເຈ້ຍນະ ໄດ້ນະ. ເຂົາເຈົ້າກໍບໍ່ຢາກເອົາໄປໃສ່ດອກ ມັນຫົກ ມັນຂິວຈູດກໍໄດ້ເນາະ. ສະແດງວ່າຫຼຸດການໃຊ້ໄດ້ ແຕ່ວ່າຢຸດໃຊ້ແທ້ໆກໍ ບໍ່ໄດ້. ແມ່ນ. The vendor use plastic bags. What is your opinion of this? Yeah, it's tough to say as a German. In Germany, we are really conscious of using plastic and stuff like that. And yeah, but it's everywhere. We've been to Thailand before, and it's the same there. So yeah, I'm kinda neutral to that, I would say. I don't know. ມື້ໜຶ່ງແມ່ໃຊ້ຖົງຫຼາຍສ່ຳໃດ? ກໍລາງມື້ກໍຫ້າຫົກສົບພຸ້ນແຫຼະລູກ. ຫ້າຫົກສົບ. ແມ່ນ. ໂອ້ ຫ້າຫົກສົບຂອງຕົວນີ້ເດ້. ສຳລັບລູກຄ້າທີ່ມາຊື້ນຳແມ່ນະ ມີໃຜທີ່ຖືຖົງຜ້າມາເອງບໍ່? ຫຼືວ່າ ສ່ວນຫຼາຍກໍມີແຕ່ຕ່າງປະເທດ. ມີແຕ່ຕ່າງປະເທດ ຄົນລາວບໍ່ຄ່ອຍມີ. ຄົນລາວບໍ່ມີແລ້ວ. ແມ່ໃຊ້ຖົງຢາງປລາສຕິກຕັ້ງແຕ່ເລີ່ມຂາຍເຄື່ອງເລີຍບໍ່? ບໍ່ໃຊ້ ມັນຊິເອົາຫຍັງໃສ່ໃຫ້ເພິ່ນ? ອຸ້ຍ ມີລູກຄ້າທີ່ແບບໃຊ້ອັນນັ້ນ? ບໍ່ ອີ່ຫຼີກໍບໍ່ມີດອກລູກ ເພາະວ່າຫຍັງ ເຂົາເຈົ້າມາ ເຂົາເຈົ້າກໍມາໂລດ ຄືເຮົາຊິລະໄປ ເຮົາກໍໄປໂລດຊີ້ນະ ເຮົາກໍຕ້ອງໄດ້ໃຊ້ຖົງ. ຄາວແຕ່ກີ້ມັນກໍບໍ່ໄດ້ໃຊ້ ດຽວນີ້ມັນໄດ້ໃຊ້ຖົງຢາງ ເຂົາເຈົ້າເອົາກະຕ່າແຕ່ກີ້ນະ ດຽວນີ້ມັນບໍ່ມີລະກະຕ່ານະ ມັນໄຮເທັກລະ. ຄັນວ່າລູກຄ້າເອົາຖົງຜ້າມານີ້ ແມ່ຈະດີໃຈກ່ອນບໍ່ ແບບເຮົາບໍ່ໄດ້ໃຊ້ຖົງພລາສຕິກໃຫ້ເຂົາ? ໂອ້ ມັນກໍດີໃຈແຫຼະເນາະ ບໍ່ໄດ້ເສຍຄ່າຖົງ ຖົງກໍ 25,000 ພຸ້ນ ບັກແພງໆ ບໍ່ໄດ້ຖືກເດີຖົງຢາງຫັ້ນ. ໂດຍ. If you were a leader of this market, what campaign do you want to use to change the vendors' mind to use another bag instead of plastic bags? Oof, it's a tough question. I don't know, actually. ໂຄງການຂອງພວກເຮົາຈະມີກິດຈະກຳຫຼິ້ນເນາະ ບໍ່ວ່າຈະເປັນການແຈກຜ້າກັນເປື້ອນທີ່ວ່ານຳມາຈາກຕ່າງປະເທດເນາະ ເຈົ້າ ມາໃຫ້ແມ່ຄ້າໄດ້ຊົມໄດ້ໃຊ້ກັນ ແຕ່ວ່າເຮົາມີຂໍ້ແມ້ວ່າຖ້າທ່ານໃດຢາກໄດ້ຜ້າກັນເປື້ອນ ຈົ່ງມາຫຼິ້ນກິດຈະກຳນຳພວກເຮົາ ບໍ່ວ່າຈະເປັນການຮ້ອງເພງ ຕອບຄຳຖາມ ຫຼື ອີ່ຫຍັງກໍແລ້ວແຕ່ເນາະ ມາໂຊຄວາມສາມາດ ຈະເປັນການເຕັ້ນການຟ້ອນກໍໄດ້ເນາະ ພວກເຮົາຈະແຈກໃຫ້ຟຣີໄປເລີຍ. ດ້ຫັນມາໃສ່ເຄັ່ງໃສ່ກະບຸງເດີພີ່ນ້ອງ, ຫຼຸດຜ່ອນຜູ້ລະໄມ້ລະມື. ຖ້າວ່າເຮົາຫຼຸດຜ່ອນການໃຊ້ຖົງຢາງ, ຂີ້ເຫຍື້ອເຮົາຊິຫຼຸດລົງ, ທີ່ວ່າພາໃຫ້ໂລກເຮົາຮ້ອນຂຶ້ນ, ຮັກສາສິ່ງແວດລ້ອມນຳກັນ. ຖືວ່າຖົງຢາງພລາສຕິກນະ 100 ປີ 1000 ປີ ມັນກໍບໍ່ລະລາຍ. ສັນວ່າຝັງດິນກໍຝັງດິນຢູ່ຫັ້ນແຫຼະ. ຈັກຊາດຈັກເຊັນກໍຍັງຄືເກົ່າ. ຈັ່ງຊັ້ນ ຊ່ວຍໆກັນຜູ້ລະໄມ້ລະມືເດີພີ່ນ້ອງເດີ. ກໍຫຼາຍເດ້ ອັນນີ້ກໍສົບລະ 20 ຫ້າສົບກໍຕໍ່ 100,000. ລາງມື້ກໍ ຄັນລາງເທື່ອມັນກໍບໍ່ເບິດ ກໍຫຼຸດລົງມາຢູ່ປະມານ 60 ຫຼື 70 ຕໍ່ມື້ໜຶ່ງ. ໃນສະເລ່ຍແມ່ນມື້ໜຶ່ງ 70 ບໍ່ຫຼຸດ. 70 ເຮົາກໍຄູນໃຫ້ 30 ວັນ ກໍ 2 ລ້ານປາຍຕໍ່ເດືອນ. 2 ລ້ານປາຍ ຕໍ່ເດືອນໜຶ່ງ. ກໍລົດໄດ້ຢູ່ ພວກທີ່ວ່າເຂົາຈະຊື້ໄປກິນ, ແຕ່ວ່າພວກເຂົາຈະຊື້ໄປຂາຍ ມັນເຮັດບໍ່ໄດ້ເດ້. ມັນຕ້ອງໄດ້ໃຊ້ຖົງນີ້ ເພາະເຂົາເຈົ້າຊື້ໄປ ເຂົາເຈົ້າແຍກ. ຄືຈັ່ງຕ່າງປະເທດເຂົາເຈົ້າມາຊື້ ເຂົາເຈົ້າຊື້ອັນລະໜ້ອຍລວມກັນ ມັນບໍ່ສາມາດແບບໄປເຕັງກັນ ມັນກໍບໍ່ແຕກນະ. ຄືຈັ່ງເຂົາເຈົ້າຊື້ໄປຂາຍ ຄືຈັ່ງຊີ້ ເຂົາເຈົ້າຕ້ອງແຍກນີ້ ແຍກເບິດ. ຄັນເຮົາໄປໃສ່ຖົງດຽວກັນ ມັນກໍແຕກ ຂາຍບໍ່ໄດ້. ຄັນຜູ້ໃດບໍ່ຢາກມີຂີ້ເຫຍື້ອຢູ່ເຮືອນຫຼາຍ ກໍໃຊ້ສະເພາະຢູ່ເຮືອນ ເຮົາກໍເອົາຖົງຢາງ ຫຼື ຖົງແຜ່ນຜ້າມາກໍໄດ້. ຄືຄົນຕ່າງປະເທດມາຊື້ນະ ເຮົາກໍບໍ່ໄດ້ເສຍຄ່າຖົງຢາງເດ້. ແລ້ວເຂົາເຈົ້າຊື້ແລ້ວໃສ່ຖົງເຂົາເຈົ້າເອງ ຄືຈັ່ງແບບເຂົາເຈົ້າຊື້ໄປຂາຍ ເຮົາກໍຕ້ອງໄດ້ໃສ່ໃຫ້ເຂົາເຈົ້າ ມັນກໍຄົນລະຢ່າງກັນ. ບໍ່ ເຮົາໃສ່ ເຮົາອອກກະຕ່າມາ. ທັງໝົດເປັນ 100,000. ຂອບໃຈ. ຢູທູບ ຢູທູບ ໃສ່ຈານນີ້ບໍ່ ຄັນເມືອບໍ່ໄດ້ ເອົາຈານມາໃສ່. ໃສ່ຈານຫວາ ມີແຕ່ໃຫ້ເຂົາເຈົ້າເອົາມາແຕ່ເຮືອນຫັ້ນແຫຼະ. ແນວລະຕັບຫັ້ນແຫຼະ ແລ້ວແຕ່ມື້ໄດ້ຂາຍດີບໍ່ໄດ້ຂາຍດີ. ຄັນໄດ້ຂາຍດີກໍແນວລະສອງຕັບ ສາມຕັບ ຄັນບໍ່ໄດ້ຂາຍກໍຕັບປາຍ. ແມ່ຄິດວ່ານອກຈາກຖົງຢາງ ສາມາດໃສ່ຫຍັງໄດ້ແດ່? ປະເພດຖົງເຈ້ຍຖົງຫຍັງກໍບໍ່ໄດ້ ເພາະມັນເປັນປະເພດທີ່ວ່າມັນມີກິ່ນມີຫຍັງນະ. ອັນນີ້ມັນຕ້ອງພລາສຕິກຢ່າງດຽວ ແມ່ນບໍ່? ໃສ່ຖົງຜ້າກໍບໍ່ໄດ້. ປາແດກປູໂລເທົ່າໃດແມ່? ໂລ 60,000. ເອົາໂລໜຶ່ງ. ໂດຍ. ຂ້ອຍບໍ່ເອົາຖົງຢາງ. ເຈົ້າ ໃສ່ຖົງຢາງ. ໂອເຄ ຕັກເລີຍເນາະ ແລ້ວນີ້. ໂດຍ ຕັກເລີຍ. ເອົາໂລໜຶ່ງບໍ່? ໃສ່ຖົງຢາງບໍ່? ໃສ່. ໂດຍ. ເດີ ດອນຫຍັງນີ້ເດີ. ອ່ະ ໄດ້ລະ. ອ້າວ ໃສ່ ມັດນີ້ ໃສ່ກະຕ່າບໍ່? ໃສ່ກະຕ່າ ໃສ່ກະຕ່າ. ໃສ່ບໍ່? ໂອ້ ປ້ອນໃນກະຕ່າເລີຍ. ບໍ່ໃສ່ດອກ. ປະຢັດເນາະ ປະຢັດ. ພໍ່ຄ້ານີ້ແຫຼະປະຢັດ. ພໍ່ຄ້າແຫຼະປະຢັດ. ກັບເອົາບັກນາວເດີ ເອົາບັກນາວເຄິ່ງໂລ. ໃສ່ນີ້ເລີຍຫວາ? ໂອ້ ບໍ່ໃສ່ຖົງກໍໄດ້. ເອົາເຂົ້າມາເລີຍ. ໂອ້ ປະຢັດຖົງຢາງເນາະນີ້ເນາະ ບໍ່ໃຫ້ໃສ່ຖົງຢາງ ໃສ່ກະຕ່າ. ໂອເຄ. ຖົງຜ້າ ຖົງຜ້າມັນອາດຈະອອກແນວຮັກໂລກບໍ່ ແຕ່ວ່າຖົງພລາສຕິກສ່ວນຫຼາຍພໍ່ຄ້າແມ່ຄ້າເຂົາເຈົ້າກໍໜ້າຈະໃຊ້ຫຼາຍ. ຄັນໃຊ້ເປັນຖົງຜ້າມັນອາດຈະບໍ່ສະດວກ ເພາະວ່າຄັນເປັນຜັກເນາະ ມັນກໍຊິມີນ້ຳ ແບບມີນ້ຳແດ່ຫັ້ນນະ. ຄັນໃຊ້ຖົງຜ້າມັນກໍອາດຈະປຽກ, ແຕ່ຄັນໃຊ້ຖົງພລາສຕິກມັນກໍອາດຈະກັນນ້ຳ ຫຼືວ່າໃຊ້ງ່າຍກວ່າ, ໃຊ້ແລ້ວຖິ້ມເລີຍຊີ້ນະ. ແລ້ວຄິດວ່າປະເທດລາວຈະຢຸດໃຊ້ຖົງພລາສຕິກ ແລ້ວຫັນມາໃຊ້ຖົງຜ້າແທນໄດ້ບໍ່? ມັນກໍຍາກຢູ່ໃດ໋. ຄັນຖາມວ່າອາດຈະປ່ຽນໄປໃຊ້ໄດ້, ແຕ່ອາດຈະປ່ຽນໃຊ້ເປັນພວກເຄື່ອງແຫ້ງຫຼາຍກວ່າ. ຄັນເປັນພວກຢູ່ເຄື່ອງຢູ່ໃນຕະຫຼາດ ກໍອາດຈະຍັງຕ້ອງໃຊ້ຖົງພລາສຕິກຫຼາຍກວ່າ. ເປັນໂຊນ, ແບ່ງເປັນໂຊນ, ໂຊນໜຶ່ງກໍສາມສີ່ລໍ້, ແຕ່ວ່າຖົງມັນກໍຫຼາຍ ທີ່ວ່າ, ແຕ່ວ່າຫາກສ່ວນຫຼາຍມີແຕ່ໂຊນລະສາມສີ່ລໍ້. ແລ້ວບັດນີ້ການເກັບຂີ້ເຫຍື້ອນີ້ ເກັບຕາມຮ້ານເລີຍຫວາ ຫຼືວ່າແບບ ແມ່ນ ເກັບຕາມຮ້ານ, ຮ້ານໃດທີ່ວ່າເຂົາອະນາໄມແລ້ວກໍໃຫ້ມາມັດຖົງ ແລ້ວກໍເອົາອອກປະໄວ້ໃຫ້ບ່ອນຂີ້ເຫຍື້ອອະນາໄມຂຶ້ນ ມາເກັບໄວ້ ເກັບມາຖິ້ມລົດ ເພາະວ່າຮອດໂມງຕອນແລງເພິ່ນກໍຕ້ອງໄດ້ເອົາອອກເດ້ ບໍ່ໃຫ້ຄ້າງ. ແລ້ວບັດນີ້ ພວກອ້າຍໄດ້ມີການແຍກຂີ້ເຫຍື້ອ? ແມ່ນໆໆ ມີການແຍກ ພວກຖົງຢອກຖົງຢາງ ຫຼືວ່າແກັດນີ້ກໍແມ່ນແຍກຂາຍ ເພາະວ່າມີຄົນມາຮັບຊື້ຢູ່ເດ້ ມາຮັບຊື້ເປັນກິໂລ. ສ່ວນຫຼາຍມີແຕ່ໝວດອາຫານທີ່ວ່າຂີ້ເຫຍື້ອ ພວກທີ່ວ່າທີ່ມັນຖິ້ມ ມັນເຮັດຫຍັງບໍ່ໄດ້ນະ ຄ່ອຍເອົາຂຶ້ນ. ຕົວໃດຂາຍໄດ້ກໍພໍຂາຍ. ແລ້ວບັດນີ້ລາຍໄດ້ຈາກການຂາຍນີ້ແມ່ນ ກໍເອົາມາປັນກັບອ້າຍນ້ອງນີ້ແຫຼະ ອ້າຍນ້ອງອະນາໄມທຸກແຕ່ລະຄົນ ພໍໄດ້ໃຊ້ໄດ້ຈ່າຍນ້ຳມົງນ້ຳມັນມາແຕ່ລະມື້ນະ. ວ່າຊິອາໄສເງິນເດືອນມັນກໍບໍ່ໄຫວ ຄືວ່າເດ້ ເງິນເດືອນມັນກໍບໍ່ພໍ.